ແມ່ນບໍ່ ບ່າວເພິ່ງ? ມາດູໃຫ້ບ່າວຍານຖາມນີ້ ຈິງບໍ່? ສອງຕຸກ ລົງມາບີບໄວ້ເດ້ ເຕັມຕຸກເດ້. ເວົ້າແທ້ບໍ່? ບີບພວນໄວ້. ເວົ້າແທ້ນີ້. ຍິ້ມດູ ຍິ້ມ ຍິ້ມ ຍິ້ມ. ໂອ້ ເຮັດຫຍັງ? ເຈົ້າ ເຈົ້າໄດ້ຕົກຕຸ້ຍ ເຮີ ເຫຍື່ອວ່າ ໂອ້ ເຫຍື່ອໃສ່ກະຕຸກບໍ່? ໂອ້ ໃນລົດເລີຍ. ແມ່ນ. ໂອ້ ມັນບໍ່ເຫ່ຍໃສ່ລົດບໍ່? ເອົ້າ ຖ້າມັນແຄບ. ເອົາ ມາ ພີ່ນ້ອງເອີຍເນາະ ຕໍ່ກັນບາດນີ້ຊ່ວງເດິກໆດື່ນໆ ພີ່ນ້ອງເນາະ ຍັງບໍ່ຮອດໃສ ພີ່ນ້ອງ ຍັງບໍ່ວິດ ຈັກຮອດໃສກໍບໍ່ຮູ້ ພີ່ນ້ອງເນາະ. ໂທ້ ທາງນີ້ຈອດເຕີມພະລັງ ພີ່ນ້ອງເນາະ. ສະບາຍດີໄດ້ເດີ. ເຊັກນີ້ກ່ອນ. ເອີ ສະບາຍດີ. ໂດຍ ສະບາຍດີ ສະບາຍດີ ທາງທີມງານຊ່ຳເຄີຍ. ຮະ? ພັກຜ່ອນກັນຈັກໜ່ອຍ ຜູ້ຮັບກັບໃໝ່ໄປ. ເອີ ເຄິ່ງແລ້ວບໍ່ນີ້? ຍັງເນາະ. ຈັງຫວະ ຍັງບໍ່ເຄິ່ງບໍ່? ເຄິ່ງຊິອອກປາກບໍລິສັດໄທນະ. ອໍ ເຄິ່ງຢູ່ ເຄິ່ງແລ້ວເນາະ. ເອີ ໃຄຢູ່ເນາະ ຈັ່ງໃດເຄິ່ງ ມີແຮງຢູ່. ເອີ ເຄິ່ງບ້ານຍັງບໍ່ເຄິ່ງເລີຍ. 4 ທຸ່ມແລ້ວເນາະ. ໄດ້ບ່າວເພິ່ງໄຫວຢູ່ບໍ່? ໂອ້ ໄຫວສະເໝີ. ຍິ້ມ ຍິ້ມດູ. ໂອ້ ໂລກ ໄດ້ປະມານ ໃກ້ເຮ. ໂອ້ຍເນາະ. ເອົາ ພີ່ນ້ອງເອີຍ ກຳລັງເດີນທາງ ເດີນທາງ ພີ່ນ້ອງເນາະ. ຈັກຊິຮອດທີ່ພັກ ຈັກຊິຮອດໃສແຫຼະມື້ນີ້ ພີ່ນ້ອງເອີຍ ຈັກຊິຮອດທີ່ພັກໃສບ່ອນໃດ. ເອົາ ສະບາຍດີເດີປະທານ. ສະບາຍດີ. ປະທານຍາວ. ສະບາຍດີເດີ. ສະບາຍດີທາງໄອ້ກຽງເພິ່ນ. ສະບາຍດີ ພີ່ນ້ອງເອີຍເນາະ. ໂດຍ ດຽວນີ້ຮອດລ່ອງຊານແລ້ວບໍ່? ຍັງ ຍັງ ເພິ່ງໜ້າຫັ້ນແຫຼະ. ໂອ້ ຈັກໜ້ອຍໜຶ່ງ. ໂອເຄ ໂອເຄ. ອ່ະ ພີ່ນ້ອງເອີຍ ຕ້ອງໃຫ້ເດີນທາງຕໍ່ເນາະ. ໂອ້ ສະພາບລົດກໍບໍ່ໃຫ້ເວົ້າເລີຍພີ່ນ້ອງ. ແລ້ວກໍເຊັດຕາກິນນີ້ ເປັນຮອດປະເນາະ. ໂອ້ ຢູ່ໂດ ຫົນທາງຍັງອີກຍາວໄກພີ່ນ້ອງເອີຍ. ໄປ ໄປ ເດີນທາງກັນຍາວ ໆ. ກັດ ກັດ ກັດດູ ກັດດູລູກ ກັດດູລູກ. ແຕ່ລະຄົນກໍໂທບອກລູກບອກເມຍເນາະ. ໂອ້ຍ ລູກເມຍຄິດຮອດຈອດ ໆ. ໃສ່ລູກ. ເອົາ ພີ່ນ້ອງເອີຍເນາະ ຄືນນີ້ເບິດກໍກາບທັກທາຍສະບາຍດີເດີ ພີ່ນ້ອງເດີ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນກັບຊ່ອງສາຍກົກສາຍບຸນ ເພື່ອນ້ອງພັດໄຊອີກແລ້ວ ພີ່ນ້ອງເອີຍ. ຊ່ວງບັນຍາກາດຕອນເດີນທາງ ພີ່ນ້ອງ ນ້ອງພັດໄຊເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນ. ໂທ້ ເມື່ອຍ ພີ່ນ້ອງເອີຍ ໄຫວບໍ່ໄຫວ. ພຸ້ນແຫຼະເນາະ ກະຊິພາກັນໄປພັກຢູ່ເສັ້ນທາງເລກທີ 13 ພຸ້ນແຫຼະ ແຖວປາກຊອກປາກຊັນພຸ້ນແຫຼະເນາະ. ໂດຍ. ຄະແນນວ່າຍິງຍາວເລີຍນີ້ ຈັກໂມງນີ້ຮອດ? 3 ໂມງ. 3 ໂມງເຊົ້າ. ໂດຍ. ອໍ ໂດຍປະມານນະ. ຄ່າວໆເນາະ ຄ່າວໆ. ບໍ່ເຄີຍເລີກເຂົ້າ ໜຶ້ງເຂົ້າເລີຍນະ. 3 ໂມງເຊົ້າ ຈັກຊົ່ວໂມງບາດນີ້ເດີ? ຕອນນີ້ 8 9 10 11 12 1 2 3 ອີກ 7 ຊົ່ວໂມງເນາະ. ອໍ 7-8 ຊົ່ວໂມງ. ແມ່ນ ປະມານນັ້ນ. ເພາະວ່າບໍ່ຮອດແລ້ວ. ທັນ ເມື່ອຍປະ ບໍ່ໄຫວ ສອງຄົນນະໄດ້. ປ່ຽນ ປ່ຽນກັນຂັບຕິ ທາງຢ່າງນັ້ນກໍໂມງໜຶ່ງ ຂັບໄປຮອດບ້ານ ໄກປານໃດເນາະ. ໂດຍ ມັນຍາກຄືນຳທາງພູຊື່ເນາະ ຂຶ້ນພູລົງພູ ໄປ ໄປກັນ ຢາກນອນຢາກເມື່ອຍແລ້ວບັດນີ້. ເພຍ ເພຍແລ້ວບັດ. ເອີ ເວົ້າແລ້ວມັນເດິກ. ຫາຂ້ອຍ ແມ່ຂ້ອຍຍັງເຜື່ອເວລາເດ້. ຮອດໂມງກໍນອນ ເພື່ອຮອດນ້ອງນີ້ກໍແມ່ນ 9 ໂມງ 10 ໂມງພຸ້ນຈັກນີ້ 10 ໂມງເນາະ. ພຸ້ນແຫຼະ 11 ໂມງພຸ້ນແຫຼະ. 11 ພຸ້ນບໍ່? ພຸ້ນແຫຼະ ນ້ອງຮອດຈັນເລີຍ. ເອົາວາກໄດ້ແລ້ວ ຍາວປະມານນັ້ນແຫຼະ. ເອົາ ບໍ່ຕ້ອງການໃຫ້ຮອດບ້ານວັນສຸກນະ ກໍຕອນແລງອື່ນກໍໄດ້ ເຮົາກໍ ໄປຊື້ຂອງຝາກຂອງຕ້ອນມາໃຫ້ເຊົ້າເດ້. ພໍດີ ແຕ່ສົ່ງແຕ່ເຊົ້າກໍໄດ້ຂອງຝາກຂອງຕ້ອນຫຼາຍ. ໂດຍ ພໍດີວັນເສົາຕໍ່ເລີຍ ໄປມຸກພຸ້ນແຫຼະ. ພີ່ນ້ອງເບິ່ງອີກ ວັນເສົາຕໍ່ເລີຍນະ ບໍ່ໄດ້ຢຸດເລີຍນະ. ບໍ່ໄດ້ຢຸດ ແລ້ວກໍມຸກດາຫານ ພີ່ນ້ອງເອີຍ. ວັນຈັນກໍໄປບໍ່? ໄປແທ້ ເຈົ້າໄດ້ຊັ້ນ ເມືອໜ້າແລ້ວຂ້ອຍ ດຳນາເດ້. ໄປທ່ຽວນີ້ບໍ່? ເຂົ້າໄປຕໍ່ຢາໃຫ້ໝໍທາງໄຂ້ຈັດການ. ອໍ ໄປທ່ຽວ ນ້ອງປາໄຊກໍໄປນັ້ນແຫຼະ ພີ່ນ້ອງ ກໍໄປເບິ່ງພໍ່ເຖົ້າພໍ່ຕາຫັ້ນແຫຼະ ຈັກຊິເປັນແນວໃດ ຄັນຟື້ນເປັນໄຂ້ ພີ່ນ້ອງເນາະ ໄປແລ້ວມີໄດ້ຮັບຂ່າວດີໂລດ. ເຮີ້ຍ ເຈັບມີແຕ່ແນວເນາະ ມີແຕ່ແນວ ມີແຕ່ບັນຫາ ແນວໄປແລ້ວ. ແມ່ນ ແນວມັນ ເພາະວ່າເຮົາຢູ່ຊື້ລົດກໍມັນເລີ່ມເກົ່າໄປແລ້ວ ກໍມີແຕ່ແນວສ້ອມແນວແປງແລ້ວ. ລົດໄດ້ເນາະ ຈາກລົດເປັນລົດ ລົດຖອຍລົງ ໄປແລ້ວ ແຕ່ລະຄົນ ຄົນຄືກັນເນາະ. ຄັນວ່າລົດຍັງພຸ້ນ ຄະແນນຄົນຍັງແຂງແຮງຍັງຂາຍໄດ້ເນາະ ກໍຫາເງິນແປງເອົາ ຄັນເປັນ ແຕ່ກໍບໍ່ມີໃຜຢາກໃຫ້ເປັນຫັ້ນແຫຼະ ແຕ່ມັນກະຫຼີກລ່ຽງບໍ່ໄດ້ ພີ່ນ້ອງເອີຍ. ໄປພີ່ນ້ອງ ດຽວເດີນທາງກັນຕໍ່ພຸ້ນແຫຼະ ໄປຮອດໃສກໍຮອດ ພີ່ນ້ອງເນາະ. ເອົາ ໄປພີ່ນ້ອງເອີຍ ຈອດອີກແລ້ວພີ່ນ້ອງເນາະ. ຈັກຮອດຊິໃດບໍ່ຮູ້ ຮູ້ແຕ່ວ່າຮອດປ່າຮອດດົງ. ຈອດທຳທຸລະກ່ອນພີ່ນ້ອງເອີຍເນາະ ທຳທຸລະສ່ວນຕົວ. ໂທ້ ຫົນທາງຍັງອີກຍາວໄກ 9 ໂມງປາຍພີ່ນ້ອງເນາະ. ໂອ້ ຢ້ານບໍ່ເຫັນຮຸ່ງໄດ໋. ເຮົາບໍ່ເຫັນນອນນະ ມັນດວກ. ໂອ້ ໂທ້ ເປັນແນວໃດ? ວ່າຊຸມເຈົ້າ ໂອ້ ຕາມບໍ່ທັນແລ້ວວ່າ ເສັດວ່າ. ໂອ້ ແລ່ນໄວບໍ່ໄດ້ ຈະເລີນ ຈະເລີນມັນສະບັດຕູດ. ແຂງຕີນແຂງ ໄວລະມັນສະບັດ. ໂດຍ ແມ່ນບໍ່ ບ່າວເພິ່ງ? ມາດູໃຫ້ບ່າວຍານຖາມນີ້ ຈິງບໍ່? ສອງຕຸກ ລົງມາບີບໄວ້ເດ້ ເຕັມຕຸກເດ້. ເວົ້າແທ້ບໍ່? ບີບພວນໄວ້. ເວົ້າແທ້ນີ້. ຍິ້ມດູ ຍິ້ມ ຍິ້ມ ຍິ້ມ. ໂອ້ ບໍ່ເຫັນຫຍັງ ເຈົ້າຈະໄດ້ຕົກຕຸ້ຍ ເຮີ ເຫຍື່ອວ່າ ໂອ້ ເຫຍື່ອໃສ່ກະຕຸກບໍ່? ໂອ້ ໃນລົດເລີຍ. ແມ່ນ. ໂອ້ ມັນບໍ່ເຫ່ຍໃສ່ລົດບໍ່? ເອົ້າ ທາງມັນແຄບ. ປ່ຽວໄກວ່າ. ໂອ້ ລືມຕາແທ້ບໍ່? ໄປເດີນທາງຕໍ່ບໍ່? ໄປ ໄປ ໄປ. ໂດຍ ໄປພີ່ນ້ອງໄປ. ໂອ້ຍ ບ່າວເພິ່ງເອີຍເນາະ ປວດຍ່ຽວກໍຍ່ຽວໃສ່ລົດເລີຍ. ເມັດໜຶ່ງ ເຮັດແລ້ວ ຄັກແລ້ວ. ເຮົາກໍເອົາຊະບໍ່ກໍເນາະ ວ່າເນາະ ຮຽນສຸດບ່າວເພິ່ງ. ໂອ້ຍ ໜັງເນາະ ເອີຍ ຄືວ່າເດ້ ໃສ່ ຢ້ານໄປປະນະເນາະ ຢ້ານບໍ່ທັນ ເລີຍຍ່ຽວໃສ່ລົດເລີຍວ່າຊັ້ນ ຍ່ຽວໃສ່ກະຕຸກຫັ້ນນະ ໃນລົດ ແມ່ນຍ່ຽວໃສ່ລົດ ເນາະ ຍ່ອຍລົງແຖວນັ້ນແຫຼະ. ເຕັ້ນ ຫຼຸດ ຫຼຸດ ຫຼຸດຫົວຂວດ. ເອົາ ໃກ້ແລ້ວບໍ່ນີ້ອ້າຍ? ໃກ້ຊິຮອດທາງໃຫຍ່ແລ້ວບໍ່? ແມ່ນ ປະມານ 20 ຫຼັກ 20 ປາຍຫຼັກ. ໂອ້ ໃກ້ແລ້ວ ເຫຼືອອີກ 20 ປາຍຫຼັກ ຍັງວ່າຈອດຍ່ຽວອີກ ປານນີ້ຮອດເນາະ. ໂດຍ ຖ້າບໍ່ປວດກໍຮອດເລີຍ. ເອີ ເອົາ ອົດທົນຊະພີ່ນ້ອງເອີຍ ອີກບຶດດຽວ ຈັ່ງວ່າກັນພຸ້ນແຫຼະ ແຖວໃນໝອກໃນເມືອງພຸ້ນແຫຼະ ຫາບ່ອນພັກກັນເນາະ. ໂດຍ ຫົນທາງກໍໄດ້ພີ່ນ້ອງເອີຍ. ໂອ້ ເຕີ ອັນຕະລາຍ ອັນຕະລາຍ. ໄປ ໂອເຄ ພີ່ນ້ອງ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ຢ້ານອ້າຍເພິ່ນຂັບລົດຍາກ ເພາະວ່າຊິໄດ້ກາງຄືນ. ເອົາ ນະຄອນຫຼວງວຽງຈັນ ເອົ້າ ນະຄອນປາກເຊ ເຮົາ ໄປທາງໃດຊະບາດນີ້? ບໍ່ມີສະຫວັນນະເຂດເນາະ ໄປພຸ້ນວຽງຈັນເນາະ ໄປທີ່ປາກເຊບາດ ສະຫວັນນະເຂດໄປທາງໃດຊະ? ທາງໃດບາດ? ຕົງບໍ່ເຮີ້ຍ? ຕົງບໍ່ເຖົ້າ? ລ້ຽວຂວາ ລ້ຽວຂວາ ຮະ? ລ້ຽວຂວາ ເອົ້າ ແນ່ໃຈ ໄປນະຄອນຫຼວງໄດ໋ນະ ນະຄອນຫຼວງນັ້ນແຫຼະ ໄປຫຍັງຫັ້ນນະ? ເພິ່ນຢາກໄປບໍ່? ໃຫ້ເງິນ 6 ລ້ານເຮັດ ຊື້ຂອງຝາກລູກບໍ່? ໂອ້ຍ ໂອ້ຍ ຊິຮອດຮຽບຮ້ອຍ ພີ່ນ້ອງເອີຍເນາະ. ເດ້ ນີ້ຂຶ້ນນີ້ໄປກໍໄດ້ນີ້ ໂຕຄືອອກມາ ໄມ້ມາຢືມແດ່ ໄມ້ເຈົ້ານະ ຄືອອກມາຄົນລະໂລກເລີຍບາດນີ້ ໂອ້ເນາະ ມີແຮງເດ້ ຢ່າຄືອອກມາ ຢ່າຄືຄົນຫຼົງປ່າອອກມາເຫັນຖຽງນາເຈົ້າຂອງ ພວກເລີຍ. ພີ່ນ້ອງເນາະ ຮອດແລ້ວເດີພີ່ນ້ອງເດີ ຮອດອັນປາກຊັນເນາະ. ບໍ່ໄດ ຍັງບໍ່ ອັນຮອດອັນທາງສະບາຍຊະ. ແມ່ນ ຮອດທາງສະບາຍພີ່ນ້ອງເອີຍ. ປາກຊັນອີກ 30 40 50 ຫຼັກ. ໂອ້ ອັນນີ້ເຮົາມັນເລີຍປາກຊັນມາແລ້ວນະ. ຫາກະວິດທາງແວ່ ທາງແວ່ບ້ານເຈ້ພອນພີ່ນ້ອງເອີຍ. ທາງແວ່ບ້ານເຈ້ພອນ ເປັນເຈ້ອັດຕະໂນມັດ. ເອົາ ເປັນເຈ້ໄດ໋. ແຕ່ຫິວເຂົ້າບາດນີ້ພີ່ນ້ອງເນາະ ພາກັນຫິວເຂົ້າ. ເປີດແນວກໍໄດ້ ໄດ້ ມັນຈະເຫຼືອມ. ໂອເຄ ກິນເຂົ້າກ່ອນ. ຫິວເຂົ້າຫິວນ້ຳແລ້ວພີ່ນ້ອງເອີຍ. ໄງນຳແດ່ເນາະ ນັ່ງລົດນັ່ງລາງ ພັກຢູ່ນີ້ເນາະ. ຫຶ? ມາ ເອີ ດີ ໂອເຄ ໂອເຄບໍ່? ໄກໆໆ ກິນນີ້ກໍໄດ້ເນາະ. ໂດຍ ໄປ ເຊັດ ບໍ່ຕັນຈິ ຕູດ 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 ຕູດ. ບໍ່ຖອຍບໍ່? ຖອຍ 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 ເຮັດແລ້ວກັນ ກິນແບບໃດ? ຫຶ? ກິນລວມບໍ່? ຖາມມັນກ່ອນ ຈະເພິ່ນຂາຍແບບໃດຕິ? ກິນລວມກັນນະ ຂ້າວສາມັກຄີ ແມ່ນບໍ່? ໄປ ລອງເບິ່ງດູ. ໄປພີ່ນ້ອງ ໄປ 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 ພີ່ນ້ອງເອີຍ. ເອົ້າ ລືມໄມ. ໄປພີ່ນ້ອງເອີຍເນາະ ເພື່ອຊິຮອດ ເມື່ອຍຫຼາຍ ເມື່ອຍຫຼາຍ. ກ້ອຍແກງ ແລ້ວພວກຜັດກະເພົາອີ່ຫຍັງທີ່ແບບ ເໝືອນຍັງແຕ່ເຂົ້າປຽກກັບປາ. ເຂົ້າບໍ່ມີ. ມີແຕ່ປາ ບໍ່ມີເຂົ້າ ຈະໃຫ້ຂ້ອຍກິນກັບຫຍັງ? ເຕີ ມອຍຫຼາຍ ມອຍຫຼາຍ. ກູໄດ້ຄົບຢູ່ບໍ່? ຄູ່ຄົນຢູ່ບໍ່? ຫົກຄົນ ຄົບ ຫົກຊີວິດ ຫົກຊີວິດ ລອດມາຫົກຊີວິດ ລອດອອກມາຈາກພູເຫວຫົກຊີວິດ. ວ່າຈະຄ່ຳບໍ່? ເປັນຜູ້ເຖົ້າ ລອດອອກມາຈາກພູຜາປ່າດົງ. ສະຫຼຸບ ເຂົ້າມີເນາະ. ຕິດກິນນຳກັນບໍ່ ຄືວ່າແຍກ? ມີອີ່ຫຍັງແດ່ ມີອີ່ຫຍັງແດ່? ມີຫຍັງແດ່? ເຂົ້າປຽກເຝີ. ເຫຼືອແຕ່ເຂົ້າປຽກກັບເຝີ. ນີ້ ເອົາເຂົ້າຍັງເດ້ລາວກິນ. ເຂົ້າຍັງຢູ່. ເຂົ້າ ໂດຍ ເຂົ້າກໍຍັງຈະເປັນຕົ້ມປາ ກ້ອຍປາ. ຕົ້ມປາເນາະ. ຜັດກະເພົາມີ. ກະເພົາກໍມີ. ນະ ມີ ມີ ຜັດກະເພົາ. ກິນອາຫານຢ່າງດຽວ. ຈານເນາະ ມີຈານຜັດແບບນັ້ນເນາະ ເອົາຫົກຈານແບບດຽວກັນເລີຍບໍ່? ຜັດກະເພົາ ແມ່ນ ຈົບ. ໂດຍ ຈານເນາະ. ແມ່ນ. ຜັດກະເພົາລວມມິດ. ໄປພີ່ນ້ອງເອີຍ ເຕີມພະລັງກ່ອນ. ປາໂທ້ ໃສ່ ບໍ່ຍາວຫຼໍ່ຄືເກົ່າ ບໍ່ຍາວເນາະ. ໂອ້ ມີສັງອັນນີ້ຍັງຫຼໍ່ຄືເກົ່າ ພີ່ນ້ອງເອີຍ. ພໍດີ 10 ໂມງອອກມາຮອດທາງໃຫຍ່ພີ່ນ້ອງເອີຍ ອອກມາຮອດທາງເລກທີ 13 ເຮົາມາແຕ່ 4 ໂດຍ ໂອ້ ຊຶມເລີຍ ຕ້ອງເຕີມຕະຫຼອດ ເພື່ອຮອດບ້ານເນາະ. ເອົາ ພີ່ນ້ອງເອີຍ ດຽວຂໍເຕີມພະລັງກ່ອນ ດຽວພຸ້ນແຫຼະ ເຈີກັນຢູ່ຫ້ອງນອນຫ້ອງຫຍັງພີ່ນ້ອງເອີຍ ພັກຜ່ອນ ຈັກຊິພັກຢູ່ໃສແຫຼະເນາະ. ກິນເຂົ້າອີ່ຫຍັງເກາະ? ກິນເຂົ້າ ເຂົ້າກ່ອນ ອີ່ຫຍັງລະກິນເຂົ້ານະ? ລືມແລ້ວ ກະເພົາ ກິນເຂົ້າ ເບີມະ ແມ່ນບໍ່? ເບີມະ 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 ພີ່ນ້ອງເນາະ ເບີມະ ເບີມະກ່ອນ ເບີມະກ່ອນ ດຽວຄ່ອຍວ່າກັນພີ່ນ້ອງເອີຍ ໄປ ໄປ.